ບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງແຫ່ງການເຕີບໃຫຍ່ຂະຫຍາຍຕົວ ແລະ ພັດທະນາບໍລິສັດລາວໂທລະຄົມຄົບຮອບ 29 ປີ ໃນວັນທີ 14 ພະຈິກ 2025 ທີ່ສຳນັກງານໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ໂດຍການເປັນກຽດເຂົ້າຮ່ວມຂອງທ່ານບັນດິດ ສາດສະດາຈານ ບໍ່ວຽງຄຳ ວົງດາລາ ກຳມະການສູນກາງພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີບັນດາທ່ານຮອງລັດຖະມົນຕີ, ບັນດາຫົວໜ້າກົມ ກະຊວງເຕັກໂນໂລຊີ ແລະ ການສື່ສານ, ຕາງໜ້າຜູ້ຖືຫຸ້ນຝ່າຍຕ່າງປະເທດ, ຄະນະພັກ, ຄະນະອຳນວຍການ ແລະ ພະນັກງານລາວໂທລະຄົມ ພ້ອມດ້ວຍແຂກທີ່ຖືກເຊີນເຂົ້າຮ່ວມ. ໃນພິທີ, ທ່ານ ສຸພົນ ຈັນທະວິໄສ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ກ່າວວ່າ, ການຈັດຕັ້ງພິທີໃນຄັ້ງນີ້ ເພື່ອເປັນການຕີລາຄາສະຫຼຸບສັງລວມຄືນບັນດາຜົນງານການເຄື່ອນໄຫວ ການດຳເນີນທຸລະກິດຂອງບໍລິສັດລາວໂທລະຄົມໃນ 29 ປີທີ່ຜ່ານມາ. ຄະນະພັກຄະນະນຳບໍລິສັດໄດ້ນຳພາບໍລິສັດລາວໂທລະຄົມຜ່ານຜ່າທຸກຄວາມຫຍຸ້ງຍາກ ແລະ ສິ່ງທ້າທາຍຫຼາຍດ້ານ, ຕັ້ງໜ້າຊີ້ນຳນຳພາບໍລິສັດໃຫ້ເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ, ນັບທັງດ້ານປະລິມານ ແລະ ຄຸນນະພາບ, ເຮັດໃຫ້ໂຄງລ່າງພື້ນຖານທາງດ້ານໂທລະຄົມມີການພັດທະນາໃຫ້ທັນສະໄໝຢູ່ສະເໝີ. ໃນໄລຍະ 29 ປີຜ່ານມາ, ກຸ່ມບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ສຸມໃສ່ດ້ານການພັດທະນາ ແລະ ຂະຫຍາຍພື້ນທີ່ໃຫ້ບໍລິການໃຫ້ຄວບຄຸມທົ່ວປະເທດ. ປັດຈຸບັນ, ລາວໂທລະຄົມໄດ້ໃຫ້ບໍລິການດ້ານໂທລະຄົມມະນາຄົມແບບຄົບວົງຈອນ ເຊັ່ນ ບໍລິການໂມບາຍບຣອດແບນ ຜ່ານລະບົບທີ່ທັນສະໄໝ 4G, 4.5G ແລະ 5G, ບໍລິການໂຣມມິງລະຫວ່າງປະເທດ ແລະ ເປັນບໍລິສັດທຳອິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ບໍລິການໂຣມມິງໃນບັນດາປະເທດກຸ່ມອາຊຽນ ແລະ ເອີຣົບ ໄດ້ໃນແພັກເກັດລາຄາດຽວ. ນອກນີ້ຍັງມີບໍລິການຟິກສ໌ບຣອດແບນ ແລະ ບໍລິການກະເປົາເງິນອີເລັກໂຕນິກ ເອັມມັນນີເອັກສ໌. ພ້ອມດຽວກັນນັ້ນ, ເພື່ອຫັນເປັນທັນສະໄໝໃນຍຸກດິຈິຕອນ, ກຸ່ມບໍລິສັດລາວໂທລະຄົມໄດ້ມີການຈັດຕັ້ງປະຕິບັດຫຼາຍໂຄງການຄື AI, IoT, Big Data, Cloud, Cyber Security, Blockchain, ການພັດທະນາແພລດຟອມ ເອັມມັນນີເອັກສ໌, ແອັບ ເອັມເຊີວິດ, ແອັບ ມາຍທີພລັສ, HR ແພລດຟອມ ແລະ ອື່ນໆ. ລາວໂທລະຄົມໄດ້ສ້າງສູນຕິດຕາມ ແລະ ແກ້ໄຂທີ່ໄດ້ການຮັບຮອງມາດຕະຖານສາກົນ ISO ເພື່ອມາກວດສອບຄຸນນະພາບຂອງເຄືອຂ່າຍ ແລະ ຍັງມີສູນບໍລິການທົ່ວປະເທດທີ່ຈະໃຫ້ບໍລິການແກ່ລູກຄ້າ ເພື່ອໃຫ້ເຂົ້າເຖິງຜະລິດຕະພັນ ແລະ ການບໍລິການຂອງບໍລິສັດໄດ້ຢ່າງສະດວກສະບາຍ. ໂອກາດນີ້, ທ່ານລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ກໍໄດ້ເນັ້ນໜັກໃນການຈັດຕັ້ງປະຕິບັດແນວທາງແຜນພັດທະນາຕາມນະໂຍບາຍຫັນເປັນທັນສະໄໝໃນຍຸກດິຈິຕອນ. ທ່ານໄດ້ກ່າວວ່າ, ໂທລະຄົມຕ້ອງໄດ້ສຸມໃສ່ການພັດທະນາຄຸນນະພາບການບໍລິການ ແລະ ພັດທະນາບຸກຄະລາກອນ, ເວົ້າລວມ, ເວົ້າສະເພາະແມ່ນວິຊາການຕ້ອງມີຄວາມຮູ້ຄວາມສາມາດ, ສ້າງໃຫ້ໄດ້ຖັນແຖວພະນັກງານທີ່ເປັນຊ່ຽວຊານ ແລະ ມືອາຊີບທີ່ແທ້ຈິງ, ເພື່ອຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງເຕັກໂນໂລຊີທີ່ມີການພັດທະນາ ແລະ ຂະຫຍາຍຕົວໄວໃນແຕ່ລະໄລຍະ. ສະນັ້ນ, ຄະນະພັກ, ຄະນະອຳນວຍການ, ຜູ້ບໍລິຫານ ແລະ ພະນັກງານລາວໂທລະຄົມທຸກທົ່ວໜ້າ ຈົ່ງເຊີດຊູສະຕິ ແລະ ເພີ່ມທະວີບົດບາດ, ໜ້າທີ່ຄວາມຮັບຜິດຊອບຂອງຕົນໃຫ້ສູງກວ່າເກົ່າ, ເພື່ອເຮັດໃຫ້ລາວໂທລະຄົມກ້າວໄປຂ້າງໜ້າ ແລະ ສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການໃນຍຸກເສດຖະກິດ 4.0 ແລະ ເພື່ອການພັດທະນາປະເທດຊາດໃຫ້ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ.